ແມ່ ເຈົ້າກິນຄໍລາ ອັນຟິວນີ້ລະ ເຈົ້າເປັນແນວໃດ? ກ່ອງແລກ ກ່ອງແລກທີ່ວ່າຂ້ອຍນີ້ກິນມາເນາະ ມັນຈະຂັບສານພິດເຮົາອອກຈາກທ້ອງຈາກໄສ້ເຮົາ ແລ້ວກະອອກມາກະມັນໝົດກ່ອນ ອອກໜ້ອຍໜຶ່ງ. ກ່ອງແລກບໍ່? ກ່ອງແລກ. ກ່ອງທີສອງນະແມ່ນອອກເບິດເລີຍ ເປັນແບບອາຈົມມັນຊິດຳໆ ອອກຄັກ. ໂອ້ ເບົາຕົນເບົາໂຕ ເບົາທ້ອງເບົາໄສ້. ໂອ້ ຜູ້ໃດໃຊ້ ໃຫ້ໃຊ້ອັນນີ້. ໂຕນີ້ມັນກ່ອງທີເທົ່າໃດນີ້? ອັນນີ້ກ່ອງທີສາມ ອັນນີ້ນະ. ໂອ້ ໂຕນີ້ກ່ອງທີສາມເນາະ. ກ່ອງທີສາມ ແມ່ຊິກິນໃຫ້ມັນຂັບອອກໃຫ້ມັນໝົດ ທຸກສິ່ງທຸກຢ່າງ ແນວສິ່ງທີ່ບໍ່ດີໃນຮ່າງກາຍຂອງເຮົາ. ແປວ່າແມ່ນຈົບກ່ອງທີສາມນີ້. ແລ້ວແມ່ນຄັກແມ່ນບໍ່? ຄັກ. ທ້ອງຈາກເຈົ້າອືດທ້ອງອີ່ຫຍັງກະ ອືດທ້ອງກະເບົາ ບໍ່ເປັນຫຍັງ ແລ້ວກະບໍ່ອິດບໍ່ເມື່ອຍອີກ. ຈັ່ງຊັ້ນ ບໍ່ອິດບໍ່ເມື່ອຍ ສະຫຼຸບວ່າດີເນາະ ອັນນີ້ເນາະ. ສະຫຼຸບວ່າດີ ດີຫຼາຍ. ແມ່ນກິນອັນນີ້ໃສ່ມັນກະ ຖ່າຍງ່າຍບໍ່? ຖ່າຍງ່າຍ ຖ່າຍສະດວກແມ່ນບໍ່? ສະດວກ ບໍ່ເຈັບທ້ອງເຈັບໄສ້ອີກ. ບໍ່ ມັນໜັກ ມັນໜັກຢູ່ໃນທ້ອງ ໃນກົ້ນຫັ້ນນີ້ ວ່າຊັ້ນຊະ ໜັກໆ ແລ້ວໄປຖ່າຍໂລດ ມັນກະຈວກເລີດ. ສະບາຍ ສະບາຍເນາະ. ແມ່ນ. ເອົາ ຂອບໃຈຫຼາຍໆເດີແມ່ຕູ້ ຝາກແດ່ເດີ ຄໍລາຟິວດີພລັສເນາະ. ຜູ້ໃດສົນໃຈ ຜູ້ໃດຖ່າຍຍາກຂີ້ຍາກເນາະ ຂັບສານພິດອອກຈາກລຳໄສ້ເດີ ມີພີ່ນ້ອງ ຜູ້ໃດມີກິ່ນປາກກິ່ນໂຕເນາະ ຄໍລາຟິວດີພລັສຊ່ອຍໄດ້. ຂະໜາດແມ່ຕູ້ລາວເຖົ້າ ລາວ 70 ປາຍປີແລ້ວເນາະ ແມ່ຕູ້ເນາະ ລາວ 74 ປີ ແລ້ວບາດນີ້ລາວຖ່າຍຍາກ ແລ້ວລາວອືດຢູ່ໃນທ້ອງນີ້ນະ ແລ້ວບາດນີ້ລາວເອົາຄໍລາຟິວນີ້ມາໃຫ້ລາວກິນ ເອົາຄໍລາຟິວມາໃຫ້ລາວກິນ ລາວກໍເລີຍແບບວ່າ ລາວວ່າກ່ອງແລກຫັ້ນກະຄືບໍ່ນັ້ນ ບັດມັນໃກ້ຊິໝົດແລ້ວມັນເລີ່ມປັ່ນທ້ອງລາວວ່າຊັ້ນ ແລ້ວລາວມາກິນໂຕກ່ອງທີສອງຕໍ່ ບາດນີ້ລາວຖ່າຍສະດວກອອກມາເປັນກ້ອນ ເປັນສີດຳເລີຍພີ່ນ້ອງ ແບບມັນຂັບອອກຈາກລຳໄສ້ຂອງເຮົາເນາະ ເພາະວ່າລຳໄສ້ຂອງເຮົາມັນຄ້າຍໆຄືກັບທໍ່ນ້ຳທີ່ເຮົາໃຊ້ງານມັນຕະຫຼອດ ແລ້ວມັນກໍມີຂີ້ຕະເລະເນາະ ແລ້ວກໍມີໄຄຢູ່ໃນຫັ້ນ ອັນລຳໄສ້ກໍຄືກັນ ເຮົາກິນໄປຕະຫຼອດເນາະ. ແມ່ພະຍາດກໍອອກພ້ອມດ້ວຍໄດ໋ນີ້ນະ. ແມ່ນຫວາ? ແມ່ນ. ໂອ້ ມີຮອດແມ່ພະຍາດອອກພ້ອມພີ່ນ້ອງ. ແມ່ພະຍາດອອກ. ໂອ້ ອັນນີ້ ຂະໜາດເລີຍ ກາຣັນຕີຈາກແມ່ຕູ້ເດີນີ້ເດີພີ່ນ້ອງເດີ. ເອົາ ຂອບໃຈຫຼາຍໆແມ່ຕູ້. ເຈົ້າ.